ດູໄມ້ອ່ອນໆ ທຸກຄົນນີ້ ນີ້. ສະບາຍດີ ແລະກະສະຫວັດດີຕອນເຊົ້າໆ ເນາະທຸກຄົນເນາະ. ມື້ນີ້ກະພິມພອນຊິໄປຕະຫຼາດນະທຸກຄົນເນາະ. ນີ້ ເຄື່ອງພິມພອນກະກຽມໄວ້ແລ້ວ ພ້ອມອອກໄປແລ້ວເນາະທຸກຄົນເນາະ. ໄປເບິ່ງນຳກັນເນາະ ບັນຍາກາດຕະຫຼາດຕອນເຊົ້າໆ ນີ້ມັນຊິເປັນແນວໃດເນາະ. ຮອດຕະຫຼາດເປັນທີ່ຮຽບຮ້ອຍນະທຸກຄົນເນາະ. ບັນຍາກາດຕອນເຊົ້າໆ ກະຄົນຍັງບໍ່ທັນມາຫຼາຍທຸກຄົນ ສາຍຈັກໜ້ອຍພຸ້ນລະເນາະ. ນັ່ງນຳຕູ້ນີ້ແຫຼະສ່ຽວເອີຍ. ໄດ້ເຮີ້ຍ ໄດ້ເຮີ້ຍ. ພໍ່ຄ້າພະນັກງານເດ້ເນາະ. ພິມພອນກະຊິໄດ້ກອງເຄື່ອງຂາຍແລ້ວທຸກຄົນເອີຍ. ອັນນີ້ເຂດພີ້ເດີ ເຂດໜ້າຄືກັນ. ເຮົາວ່າເຮົາເຮັດຫຼາຍແລ້ວນີ້ນະ. ຫຼຸດໄດ້ຢູ່ບໍ່ນີ້? ບໍ່ຫຼຸດບໍ່ໄດ້ແລ້ວ ເຮັດຫຼາຍແລ້ວແມ່ເອີຍ. ເບີນ້ອຍບໍ່ມີບໍ່ແມ່? ເຮົາບໍ່ມີເງິນທອນໃດ໋. ເອົາເບີນ້ອຍໃຫ້ເຮົາດູ. ຂອບໃຈແມ່ເອີຍ. ໝານແລ້ວທຸກຄົນ. ຢາຍເຄື່ອງຂາຍກະແລ້ວຮຽບຮ້ອຍແລ້ວທຸກຄົນເອີຍ. ເຄື່ອງຂາຍກະບໍ່ຫຼາຍປານໃດເນາະ. ຍັງຢາຍຂອງເອື້ອຍໄປນີ້ເນາະທຸກຄົນນະ ຂອງເອື້ອຍອັນນີ້ເປັນໜໍ່ໄມ້ຖົງ. ດູໄມ້ອ່ອນໆ ທຸກຄົນນີ້ ນີ້ສ່ຽວຂ້ອຍເປັນຜູ້ຂາຍໄດ້. ຄົນກະທະຍອຍມາ ຈະເຕັມແລ້ວເນາະ. ເລີ່ມຫຼາຍແລ້ວບາດນີ້ກະທຸກຄົນ ມາເລື້ອຍໆ ເນາະ. ກ່ອນຊິແຈ້ງກັນເນາະ ພິມພອນກະວ່າຊິພາໄປເລາະເບິ່ງ ເລາະຊົມກ່ອນເນາະທຸກຄົນເນາະ ບັນຍາກາດຕອນເຊົ້າໆ ນີ້. ໂອ້ ແມ່ຄ້າຄົນງາມ ເພິ່ນມາເຮັດ ມັດຜ້າຂາຍຢູ່ນີ້ເນາະ. ຮະ ໂດຍ ໂດຍ ໃຫ້ເຈົ້ານັ່ງກ່ອນທຸກຄົນ 3 ຫໍ່ 5 ໄດ້. ເຈົ້ານາງພູມ ຂາຍທາງໜ້າເລີຍທຸກຄົນເອີຍ. ມາຂາຍເຈົ້ານາງ ໝົດແລ້ວທຸກຄົນເອີຍ. ເລາະເບິ່ງບັນຍາກາດຕອນເຊົ້າໆ ເນາະ. ໂອ້ ໄດ້ໄກ່ປ່າບໍ່? ຂອງເພິ່ນນະ ຂອງເຈົ້າບໍ່ ສາວນ້ອຍ? ຂອງເພິ່ນຫວາ? ໂອ້ ບໍ່ທຳມະດາ ເກັ່ງເດ້ເນາະ ໄດ້ຮອດໄກ່ປ່າ. ຄົກໄຮ່ ລູກໄມ້ ເອາະຈັບຈືເນາະ ລູກໄມ້ເຈົ້ານະ. ຂາຍໂລເທົ່າໃດນີ້ນະ? ໂລເທົ່າໃດຫວາ? ລູກໄມ້ງາມໆ ປາ ບັນຍາກາດເຊົ້າໆ ກະຊິປະມານນີ້ແຫຼະທຸກຄົນເອີຍ. ອກອ່ອນໆ ໜ່ວຍ 12,000. ເລີດຢູ່. ບັນຍາກາດເຊົ້າໆ ກະຊິປະມານນີ້ແຫຼະທຸກຄົນເອີຍ. ມີໃຜໄວ້ນີ້ເດີ ກ້ວຍເດີ ມັກຈະຊັກໜ້າໄວ້ນຳກັນ ໃຫ້ມາເອົາດອກ ເອົາໃສ່ຖົງໄວ້ໂລດເດ້. ສອງແມ່ລູກເພິ່ນເລືອກດຳເສມຊ່ອຍກັນນະທຸກຄົນ. ເຄິ່ງສາວພິມກະຍັງບໍ່ຫຼາຍປານໃດເນາະທຸກຄົນເນາະ. ສາວພິມຍັງຄາຂາຍເຄື່ອງຢູ່ ບໍ່ໄດ້ພາທຸກຄົນໄປເລາະເບິ່ງເນາະທຸກຄົນ. ບັນຍາກາດຕອນສາຍໆ ຕາເວັນອອກໜ້ອຍໜຶ່ງເນາະທຸກຄົນເນາະ. ຫຼາຍຕາລະເຮີ້ຍ. ໝານໆ ເນາະ ຫັນຫຼັງໃສ່ກັນແລ້ວຊື້ຊ່ອຍກັນນີ້. ສາວພິມກໍຊິຊື້ຖົງໜຶ່ງ ສາວວັນຄົນຂ້າງໆ ກໍຊິຊື້ຖົງໜຶ່ງ ໄທບ້ານດຽວກັບສາວພິມແຫຼະທຸກຄົນເອີຍ. ເລີເວີເຍີແທ້ ຂອງຂ້ອຍຕົວນີ້ນະ. ເຮີ້ຍ ຊື້ເພີ່ມນະ ເອີ ສອງຖົງເຮີ້ຍ. ເຄື່ອງຂາຍພິມພອນກໍຍັງໜ້ອຍໜຶ່ງເນາະທຸກຄົນ ບໍ່ໝົດຊ້ຳ. ບັດນີ້ຊິໄດ້ໄປຫາເລາະຊື້ເຄື່ອງກ່ອນທຸກຄົນ. ຄົນກໍເບົາບາງຫຼາຍແລ້ວເນາະ. ເລີ່ມໂອຍດີນະ. ອັນໃດບໍ່ 40 ໃສ່ຖົງໃຫ້ແດ່. ກຶກລະ ຖົງໆໆ ເທົ່າໃດ ລົດໄດ້ເທົ່າໃດ? 80 80. ລົດບໍ່ໄດ້ເລີຍບໍ່? ບໍ່ໄດ້ ໄດ້ແຕ່ 80 ມັນໄດ້ 5,000. ພິມພອນກໍຊິໄດ້ມື້ແລ້ວທຸກຄົນເອີຍ. ຕອນນີ້ພິມພອນກໍຊິໄດ້ມື້ແລ້ວທຸກຄົນເອີຍ. ເຄື່ອງກໍຍັງບໍ່ຫຼາຍປານໃດເນາະ. ທັງໂງ່ກໍເຂົ້າມາຕະຫຼາດພ້ອມແລ້ວ. ມາຮອດຮ້ານຄ້າ ສາວພິມກະແວ່ຊື້ຫົວອາຫານໝູກ່ອນເນາະທຸກຄົນເນາະ. ຫົວອາຫານໝູເນາະ. ຖົງເທົ່າໃດແປ້ງໂນ ຖົງນ້ອຍນະ? ຖົງໃຫຍ່ບໍ່ມີບໍ່ນີ້? ຖົງເທົ່າໃດແປ້ງໂນ ຖົງນ້ອຍນະ? 19 19,000. ຮ້ານນີ້ມັນຖືກ ຮ້ານອື່ນແພງ. ເອົາຫົວອາຫານໝູເປົາໜຶ່ງເດີ. ປ້າ ທຸກຄົນ ເພິ່ນຊື້ເຮືອແບບບໍ່ໄດ້ມັດເລີຍ ເພິ່ນວ່າມັນບໍ່ຕົກເນາະ. ໄຫວຢູ່ບໍ່ນໍ? ຕົກເລີຍທຸກຄົນເລີຍ ຮອດເຮືອນເຊີຍນີ້. ຮອດເຮືອນແລ້ວ ຮອດເຮືອນແລ້ວ. ອີເບະໄປເຊີໂພະ. ໄປໜ້າໄປ. ມາຮອດນີ້ພິມພອນກໍຂໍຈົບຄລິບພຽງເທົ່ານີ້ນະທຸກຄົນເນາະ. ສະບາຍດີ ແລະກໍສະຫວັດດີໝົດສູ່ຄູ່ສູ່ຄົນ.